ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າ ພີ່ນ້ອງເອີຍ. ມື້ນີ້ບ່າວຕຽງກະມາຢູ່ເມືອງເຊໂປນ ພີ່ນ້ອງເອີຍເນາະ ກຳລັງຊິອອກເດີນທາງໄປວຽກໄປງານຄືເກົ່າແຫຼະ. ພໍດີບ່າວຕຽງເລື່ອນໃນເຟສມາເຫັນຄລິບໜຶ່ງ ພີ່ນ້ອງເອີຍ ແບບຫົດຫູ່ໃຈແຮງນະ ຊິເວົ້າແລ້ວກໍໄດ້ເນາະ. ເລື່ອງນີ້ກໍບ່າວຕຽງເຄີຍເຮັດຄລິບຫຼາຍຄລິບແລ້ວ ພີ່ນ້ອງເອີຍເນາະ. ສຳລັບຄົນຜູ້ຍິງລາວເຮົາໄປເອົາຜົວຈີນ ບາງຄົນໂຊກດີກໍດີໄປເນາະ ບາງຄົນໂຊກບໍ່ດີກໍຄືເປັນຕົກຢູ່ໃນສະພາບແບບນີ້ແຫຼະ ພີ່ນ້ອງເອີຍ. ໂອ້ຍ ຫົດຫູ່ໃຈເດ້ ບ່າວຕຽງເຫັນແລ້ວກໍໄດ້ເນາະ. ດຽວບ່າວຕຽງຊິເອົາໃຫ້ເບິ່ງ ແປັບໜຶ່ງ ປັບມຸມກ້ອງກ່ອນ. ແຕ່ກ່ອນຫັ້ນ ເພິ່ນຂໍຄວາມຊ່ວຍເຫຼືອມາ ພີ່ນ້ອງເອີຍເນາະ ຂໍຄວາມຊ່ວຍເຫຼືອມາຫຼາຍຄົນ ພີ່ນ້ອງເອີຍ ໄປເອົາຜົວຈີນ ແລ້ວກໍເອົາຜົວຈີນນີ້ ດຽວບ່າວຕຽງອະທິບາຍໃຫ້ພີ່ນ້ອງຟັງກ່ອນ ດຽວຊິບໍ່ເຂົ້າໃຈ. ເອົາຜົວຈີນນີ້ຄືເອົາຜົວຄົນຈີນເດີ ພີ່ນ້ອງເດີ. ດຽວພີ່ນ້ອງຊິງົງວ່າແມ່ນຫຍັງຄືເອົາຜົວຈີນ ເອົາຜົວຄົນຈີນເນາະ ແລ້ວຖືກເຂົາຕົບເຂົາຕີ ແລ້ວຢາກກັບບ້ານ ອີ່ຫຍັງຊີ້ນະ ພີ່ນ້ອງເນາະ. ແລ້ວບ່າວຕຽງກະຈັກຊິຊ່ອຍແນວໃດແຫຼະ ຢູ່ປະເທດຈີນພຸ້ນເນາະ. ດຽວແປັບໜຶ່ງ ບ່າວຕຽງຫາກ່ອນ. ແຕ່ກ່ອນຫັ້ນກະຊິມີລັກສະນະແບບນັ້ນ ພີ່ນ້ອງເນາະ. ລັກສະນະແບບທີ່ວ່າເພິ່ນຕີ ເພິ່ນອີ່ຫຍັງ ທຸບຕີ ແລ້ວກະອີກແບບໜຶ່ງກະ ໂອ້ ຫຼາຍນະ ຄາດຕະກຳ ພີ່ນ້ອງເອີຍ ຍັດລົງນ້ຳຂອງນ້ຳຫຍັງ ໂອ້ ສາລະພັດ. ອັນນີ້ດຽວບ່າວຕຽງກະຊິເອົາໃຫ້ພີ່ໃຫ້ນ້ອງເບິ່ງ ພີ່ນ້ອງເອີຍເນາະ. ນີ້ເປັນຂ່າວດັງຢູ່ໃນບ້ານເຮົານະ ແຕ່ສ່ວນຫຼາຍຢູ່ໃນເຟສບຸກ ພີ່ນ້ອງເອີຍເນາະ. ນີ້ແຫຼະ ຊິໃຫ້ເບິ່ງແປັບໜຶ່ງຊະ ເພາະວ່າມັນເປັນອີ່ຫຍັງຊິວ່າເນາະ ສຽງໄຫ້ ພີ່ນ້ອງເອີຍ ດຽວໃຫ້ເບິ່ງພາບນິ້ງກໍແລ້ວກັນ ດຽວມັນ ຢູທູບມັນຊິແບນ. ຄືຍັດຄົນໃສ່ກະສອບ ຍັດເມຍໃສ່ກະສອບ ຕາມເພິ່ນວ່ານະ ຕາມຂ່າວເພິ່ນວ່າ. ດຽວບ່າວຕຽງຊິອ່ານໃຫ້ເບິ່ງເດີ ອ່ານໃຫ້ຟັງ ພີ່ນ້ອງເອີຍ ໂຫດ ອັນຈັບເມຍໄດ້ທີ່ປະຕູນ້ຳ ຜົວຄົນຈີນ ມີເງິນຫຼາຍ ມີເງິນ ອັນນີ້ຄ້າຍໆວ່າເພິ່ນເວົ້າໃສ່ນະ ເພິ່ນເອົາມາໂພສວ່າ ຜູ້ໃດຢາກໄດ້ຜົວຄົນຈີນແບບວ່າມີເງິນຫຼາຍ ມີເງິນອີ່ຫຍັງ ອ່ອນໂຍນອີ່ຫຍັງປະມານນີ້ ພີ່ນ້ອງເອີຍເນາະ. ແລ້ວເພິ່ນບອກວ່າ ເຕືອນສະຕິສຳລັບຜູ້ຍິງທີ່ເຫັນແກ່ເງິນເນາະ ໄປນຳເງິນຢວນ. ດຽວຕຽງຊິອ່ານໃຫ້ຟັງ ນີ້ພີ່ນ້ອງເອີຍເນາະ ແຮັຊແທັກ ກຽມຈະໂຍນລົງແມ່ນ້ຳໂຂງ ຫຼືວ່າແມ່ນ້ຳຂອງນັ້ນແຫຼະ. ພໍດີແບບມີຄົນໄປເຫັນ ມີຄົນໄປພໍ້ກ່ອນຫັ້ນນະ ມີຄົນໄປເຈີກ່ອນຫັ້ນນະ ພີ່ນ້ອງເອີຍເນາະ. ກະເອົາມາໃນກະສອບອັນນີ້ແຫຼະ ເພິ່ນກະຖ່າຍຄລິບລົງ. ເຈົ້າຂອງຜູ້ເອົາລົງກະແມ່ນ ຊື່ອີ່ຫຍັງ ແກ້ວດວງນ້ຳທາເນາະ ແກ້ວດວງນ້ຳທາ ພີ່ນ້ອງ. ເພິ່ນເອົາລົງໃນເຟສບຸກດອກ. ບ່າວຕຽງເຫັນແລ້ວກໍຫົດຫູ່ໃຈ. ນີ້ຄົນແຊພໍດີ 8,000 ຄົນ ພີ່ນ້ອງນີ້ເນາະ 8,800. ຖືວ່າເປັນອີ່ຫຍັງທີ່ຫົດຫູ່ໃຈນະ. ອັນນີ້ກໍຕັກເຕືອນກັນເນາະ ພີ່ນ້ອງເນາະ. ບາງຄົນກະ ຢູ່ແຖວນອກແຖວນາເຮົານີ້ແຫຼະ ພີ່ນ້ອງເອີຍ. ຜູ້ໃດ FC ບ່າວຕຽງ ຜູ້ທີ່ເພິ່ນເບິ່ງຄລິບຢູ່ກໍຝາກເຕືອນເນາະ ຜູ້ທີ່ວ່າຍັງຮູ້ເທົ່າບໍ່ເຖິງການ ກໍອັນຕະລາຍດີແຫຼະ. ຜູ້ດີກໍດີ ຜູ້ບໍ່ດີກໍບໍ່ດີ ກໍບໍ່ໄດ້ວ່າເໝົາລວມທັງເບິດເນາະ. ຊິເປັນຄົນຈີນ ຄົນຫຍັງ ຄົນອີ່ຫຍັງກໍແລ້ວແຕ່ ມັນກໍມີດີມີບໍ່ດີ ແຕ່ວ່າກໍເປີເຊັນຄ່ອນຂ້າງຫຼາຍນະ ທີ່ວ່າເຮົາເຄີຍເຫັນຂ່າວນີ້ ໂຍນລົງນ້ຳຂອງນີ້ກໍບໍ່ແມ່ນມາເຄສແລກ ພີ່ນ້ອງເນາະ. ນີ້ຍົກຕົວຢ່າງ ອັນນີ້ກໍພູລ່ອງມາໃນນ້ຳຂອງນີ້ ພີ່ນ້ອງເນາະ. ດຽວກູ້ໄພພົມມະເທບພ້ອມນີ້ໄປເກັບ ພີ່ນ້ອງ ກູ້ໄພພົມມະເທບ ລອຍລ່ອງລ່ອງລ່ອງມາເນາະ. ນີ້ສົບລອຍລ່ອງມາຢູ່ ພີ່ນ້ອງເນາະ. ແຕ່ວ່າເຮົາກໍຍັງບໍ່ພໍເວົ້າໄປໄກ ອັນນີ້ກໍໄດ້ເນາະ. ມີສົບລອຍນ້ຳຂອງມາ ເພິ່ນກໍຍັງພິສູດຢູ່ ຍັງວ່າເກີດຈາກເຫດຫຍັງນະ ຄາດຕະກຳບໍ່ ຫຼືຫຍັງ. ຫຼາຍຂ່າວນີ້ ໂອ້ ແຕ່ລະມື້ນີ້ ພີ່ນ້ອງເນາະ. ກໍເຕືອນໄພກັນຫັ້ນແຫຼະ ຜູ້ໃດທີ່ວ່າຍັງບໍ່ຮູ້ເນາະ ສຳລັບຜູ້ຍິງລາວເຮົາ ເດັກນ້ອຍຢູ່ບ້ານນອກບ້ານນາ ທີ່ບ່າວຕຽງເຄີຍຮູ້ມານີ້ກະ ຢາກໄດ້ເງິນມາໃຫ້ພໍ່ໃຫ້ແມ່ ຢາກໃຫ້ແມ່ຢູ່ສຸກສະບາຍ ພໍ່ແມ່ຢູ່ສຸກສະບາຍ ກໍເຂົ້າໃຈແຫຼະ ວ່າຄວາມຫວັງດີຂອງລູກຂອງເຕົ້າ ກໍເລີຍຕັດສິນໃຈໄປນຳເຂົາເນາະ. ຜູ້ບ່າວຈີນມາແຕ່ງເອົາ ກໍຕົກແຕ່ງຈົບເຈືອໄດ໋ ພີ່ນ້ອງ ມາເຮັດສູ່ຂໍແບບຈົດທະບຽນສົມລົດ ທະບຽນແຕ່ງງານຖືກຕ້ອງຕາມກົດໝາຍນະ. ແລ້ວບັດນີ້ໄປແລ້ວມັນກໍບໍ່ຄືຄິດ ຫຼາຍຄົນກໍໂທມາຫາບ່າວຕຽງ ກໍຖືກຕົບຖືກຕີ ຖືກອີ່ຫຍັງສາລະພັດ ແລ້ວເຮົາກໍເຮັດຫຍັງບໍ່ໄດ້ແລ້ວ ເພາະວ່າເຂົາມາແຕ່ງເອົາຖືກຕ້ອງຕາມກົດໝາຍເດ້ ບໍ່ແມ່ນວ່າເຂົາມາລັກພາໂຕ ຫຼືເຂົາບໍ່ແມ່ນຄ້າມະນຸດຫຼືຫຍັງ. ແຕ່ວ່າເຖິງເຂົາຊິເຮັດເປັນການຄ້າມະນຸດ ແຕ່ວ່າມັນກໍ ເຮົາກໍຊ່ອຍໄດ້ຍາກຫັ້ນນະເນາະ ເພາະວ່າເຂົາມາແຕ່ງເອົາຖືກຕ້ອງຕາມກົດໝາຍເດ້. ເຈົ້າຍິນຍອມໄປດ້ວຍຕົນເອງ ຖ້າເຂົາມາອຸ້ມລັກຂຶ້ນລົດ ມັດແຂນໄປຂຶ້ນລົດເລີຍນະ ແມ່ນຢູ່ຫັ້ນນະ ພີ່ນ້ອງເອີຍເນາະ. ອັນນີ້ກໍຈັກຊິເວົ້າກັນກໍຍາກ ພີ່ນ້ອງເອີຍ. ແຕ່ວ່າເຂົາຕົບຕີອີ່ຫຼີ ຂ້າແກລ້ງອີ່ຫຼີ ເລືອດຕົກຢາງອອກ ມັນນັ້ນກໍ ທາງເຈົ້າໜ້າທີ່ເພິ່ນກໍຊ່ອຍໄດ້ຢູ່ເນາະ. ແຕ່ວ່າມັນກໍຕ້ອງຍາກລະດັບໜຶ່ງຫັ້ນແຫຼະ ເພາະວ່າເຂົາມາຫາເຮົານີ້ ເພາະວ່າເຂົາເຮັດຖືກຕ້ອງຕາມກົດໝາຍເດ້ ພີ່ນ້ອງເອີຍ. ຖ້າເຂົາລັກພາໂຕເດ້ກໍຊິຊ່ອຍງ່າຍແດ່ນະ. ກໍຝາກເຕືອນໄພກັນນັ້ນແຫຼະ ທາງທີ່ດີກໍບໍ່ຢາກໃຫ້ຕັດສິນໃຈໄປຊະ. ຮູ້ຢູ່ວ່າຢາກໄດ້ເງິນມາໃຫ້ພໍ່ໃຫ້ແມ່ ແຕ່ວ່າມັນກໍອັນຕະລາຍເກີນເນາະ. ໄປຫາຢ່າງອື່ນດີກວ່າ ໄປຫາຮັບຈ້າງເຮັດງານເຮັດການ ໄດ້ໜ້ອຍ ແຕ່ວ່າມັນກະໝັ້ນຄົງກວ່າຊິໄປແບບນັ້ນ. ເພາະວ່າສ່ວນຫຼາຍເນຍ ປະມານ 50-60 ເປີເຊັນພຸ້ນແຫຼະນະ ພີ່ນ້ອງເນາະ ທີ່ວ່າເປັນລັກສະນະແບບນີ້ນະ ເຄິ່ງຕໍ່ເຄິ່ງຊະ. ກໍຊິເວົ້າແລ້ວກໍແບ່ງເຄິ່ງ 50-50 ເຄິ່ງໜຶ່ງກໍໄດ້ດິບໄດ້ດີ ໄດ້ຜົວຄົນຈີນກໍມີ ບໍ່ຕົບບໍ່ຕີກໍມີ. ອີກຄົນໜຶ່ງກໍຖືກຕົບຖືກຕີ ອີກຄົນໜຶ່ງກໍໄດ້ດິບໄດ້ດີຊີ້ນະ. ມັນກໍສະຫຼັບສັບປ່ຽນກັນໄປ ແຕ່ວ່າມັນກໍບໍ່ຢາກໃຫ້ເອົາຊີວິດຕົວເອງໄປສ່ຽງເນາະ. ແຄ່ເງິນ ສົມມຸດວ່າເພິ່ນວ່າແຕ່ງເອົາ 100 ລ້ານ 100 ລ້ານກໍແສນກວ່າບາດ ແຕ່ວ່າເງິນແສນກວ່າບາດໄປແລກກັບຊີວິດຄົນຄົນໜຶ່ງ ມັນກໍບໍ່ໂອເຄປານໃດນະ ພີ່ນ້ອງເອີຍ. ມັນກໍໄປຫາເຮັດງານເຮັດການໄດ້ຫຼາຍປີໄປກໍໄດ້ຢູ່ດອກ ສ່ຳເງິນແສນເນາະ. ບ່າວຕຽງເຄີຍໄປເຮັດງານກຸງເທບ ແຕ່ກີ້ກໍໄປເຮັດງານຢູ່ໄທ ກໍຈົນໄດ້ລົດຄັນໜຶ່ງ ລົດກະບະນີ້ແຫຼະ ກໍລາຄາກໍ 7-8 ແສນບາດ ເຮົາກໍໂຮມກໍໄດ້ ແຕ່ບໍ່ແມ່ນຄັນນີ້ ຄັນເກົ່າຂາຍແລ້ວ ພີ່ນ້ອງເນາະ. ແຕ່ມັນກໍຕ້ອງຫຼາຍປີຫັ້ນແຫຼະ ເຮົາເຮັດງານສຸດຈະລິດນະ ພີ່ນ້ອງເອີຍ. ມັນບໍ່ມີດອກທີ່ວ່າ 4-5 ເດືອນ 7-8 ເດືອນໄດ້ລົດຄັນໜຶ່ງ ມັນບໍ່ມີເນາະ. ນອກຈາກວ່າເຮັດສິ່ງທີ່ຜິດກົດໝາຍ ເປັນງານສີເທົາແລ້ວແມ່ນຢູ່ ເຮັດງານສຸດຈະລິດມັນຕ້ອງລະດັບ ຢ່າງໜ້ອຍກໍຕ້ອງ 2-3 ປີຂຶ້ນໄປ. ສົມມຸດວ່າສອງຜົວເມຍນີ້ເກັບໄດ້ປີລະແສນ ແສນກວ່າບາດນີ້ ສົມມຸດວ່າເງິນເດືອນເດືອນລະໝື່ນ ເງິນເດືອນເດືອນລະໝື່ນ ກໍເກັບໄດ້ເດ້ຄົນລະໝື່ນ ເດືອນໜຶ່ງ 20,000 ບາດ ມັນກໍປີໜຶ່ງກໍ 200,000 ນະ 3 ປີກໍໄດ້ລະ 500,000 600,000 700,000 ກໍໄດ້ຢູ່ລົດຄັນໜຶ່ງ ມັນກໍຕ້ອງ 2-3 ປີ 4 ປີ ແຕ່ວ່າ 4-5 ເດືອນນີ້ມັນເປັນໄປບໍ່ໄດ້ເນາະ. ນອກຈາກວ່າອີກແບບໜຶ່ງ ຄືຊຸມື້ນີ້ກະເປັນພໍ່ຄ້າແມ່ຄ້າຂາຍອອນລາຍກໍໄດ້ຢູ່ ມັນນັ້ນໂອກາດຟຸກມັນກໍຫຼາຍເນາະ ງານສຸດຈະລິດກໍມີຫຼາຍ ຂາຍເຄື່ອງອອນລາຍ ຂາຍຄຣີມ ຂາຍນ້ຳແປ້ງ ນ້ຳຫອມ ນ້ຳອີ່ຫຍັງກໍແລ້ວແຕ່ບຸນວາສະໜາໃຜມັນ ບາງຄົນກໍບໍ່ໄດ້ ບາງຄົນກໍໄດ້ ແລ້ວແຕ່ ແຕ່ອັນນີ້ກໍຄືງານສຸດຈະລິດ ກໍເຮັດລອງເບິ່ງ ພີ່ນ້ອງເອີຍເນາະ. ກໍບໍ່ຢາກແນະນຳໃຫ້ໄປເດີນທາງໄກ ເພາະວ່າພໍ່ແມ່ທີ່ລ້ຽງໃຫຍ່ມາແລ້ວກໍບໍ່ແມ່ນງ່າຍໆ ແລ້ວໄປໃຫ້ເຂົາຕົບຕີ ໃຫ້ເຂົາຂ້າແກລ້ງ ກໍມັນບໍ່ມີປະໂຫຍດຫຍັງນະ ພີ່ນ້ອງເນາະ ເສຍດາຍຊີວິດ ກໍຝາກເຕືອນໄພກັນ ພີ່ນ້ອງເອີຍ. ພີ່ນ້ອງ ສຳລັບພີ່ນ້ອງຊາວລາວເຮົານີ້ ເຕືອນຜູ້ຍິງຊາວລາວ ຜູ້ທີ່ຢູ່ນອກຢູ່ນາເນາະ ບາງເທື່ອເພິ່ນກໍບໍ່ຮູ້ເທົ່າບໍ່ເຖິງການ ລາງເທື່ອຄົນຮູ້ຈັກພາມາ ເພິ່ນກໍແນະນຳວ່າດີ ດີ ດີ ເພິ່ນເປັນຄົນດີ ທາງນີ້ກໍຢາກໄດ້ເງິນແດ່ ແລ້ວກໍໄປນຳອອດຫຼອດ ກໍບໍ່ຮູ້ດອກວ່າດີຫຼືບໍ່ດີຈັ່ງໃດກໍ ແຕ່ວ່າທາງຄົນແນະນຳເພິ່ນວ່າມັນດີ ບໍ່ເປັນຫຍັງ ກໍລູກສາວກໍຈະໄປ ເພື່ອມີຊີວິດທີ່ດີ ແລະ ໃຜກໍຢາກມີຊີວິດທີ່ດີ ກໍເຂົ້າໃຈເນາະ ຢາກໄດ້ເງິນໄດ້ຄຳ ໃຫ້ຝາກມາໃຫ້ພໍ່ໃຫ້ແມ່ ຈຸນເຈືອຄອບຄົວ ອັນນີ້ກໍເຂົ້າໃຈພີ່ນ້ອງເອີຍ ແຕ່ວ່າກໍໃຫ້ຄຳນຶງເຖິງຄວາມປອດໄພເນາະ ທີ່ຈະເກີດຂຶ້ນ ມັນກໍບໍ່ແມ່ນເລື່ອງທີ່ວ່າຈະເອົາກັບຄືນມາໄດ້. ສົມມຸດວ່າ ຄືຍົກຕົວຢ່າງ ເຮົາເຫັນຄລິບໃນກະສອບນີ້ ເຂົາຕຽມຊິໂຍນລົງນ້ຳຂອງລະ ແລ້ວບັດນີ້ໂຍນລົງໄປຮຽບຮ້ອຍ ກໍຮຽບຮ້ອຍ ຜູ້ຂ້າງລ່າງຂຶ້ນມາເປັນສົບ ກໍເຮັດຫຍັງບໍ່ໄດ້ ຈົບຮຽບຮ້ອຍ ແກ້ໄຂຫຍັງບໍ່ໄດ້ລະເນາະ. ກໍຝາກເຕືອນກັນ ພໍ່ແມ່ພີ່ນ້ອງເອີຍ ພີ່ນ້ອງຊາວລາວເຮົາເນາະ ເປັນຄະຕິເຕືອນໄພ. ສຳລັບມື້ນີ້ຂໍໂຕເດີນທາງຕໍ່ກ່ອນເນາະ ພໍດີເຫັນຄລິບແລ້ວກໍຢາກມາອັດຄລິບເຕືອນພີ່ເຕືອນນ້ອງ ໃຫ້ເປັນອຸທາຫອນສອນໃຈ ຢ່າໄດ້ຫຼົງຜິດໄປກັບເຖົ້າແກ່ຈີນ ພີ່ນ້ອງເອີຍ. ແຕ່ຜູ້ໃດຊິໄປກໍເບິ່ງດີໆຫັ້ນແຫຼະ ເຮົາກໍຫ້າມຊີວິດໃຜບໍ່ໄດ້ດອກ ແຕ່ວ່າກໍໃຫ້ເບິ່ງກັນດີໆເນາະ. ດ້ວຍຄວາມເປັນຫ່ວງເປັນໃຍກໍບໍ່ໄດ້ມີຫຍັງດອກ ມີຄວາມເປັນຫ່ວງເປັນໃຍ ພີ່ນ້ອງເອີຍ ພີ່ນ້ອງລາວເຮົາ ບໍ່ວ່າພີ່ນ້ອງລາວ ພີ່ນ້ອງໄທ ພີ່ນ້ອງໃສກໍແລ້ວແຕ່ ໃຫ້ລະມັດລະວັງເນາະ. ໄປ ສຳລັບມື້ນີ້ຂໍຕົວເດີນທາງກ່ອນ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ສະບາຍດີເດີພີ່ນ້ອງເດີ.